ຕູ້ແຊ່ຊີ້ນສົດລຸ້ນໃຫຍ່ທີ່ສຸດ ລູກຄ້າທາງຫຼວງພະບາງສັ່ງມາ. ຕອນນີ້ພີ່ໆກໍອໍເດີໄປລະເກືອບເດືອນໜຶ່ງໄດ໋ເນາະ. ໃນຊ່ວງກຸດຈີນຫວ່າງໜຶ່ງນັ້ນ ເຂົາເຈົ້າກໍປິດໂຮງງານເນາະ ພັກ. ມາເບິ່ງສະເປັກນຳກັນເລີຍ. ໂຕນີ້ແມ່ນຄືລູກຄ້າເຫັນຫຼາຍໆບ່ອນເນາະ ຢູ່ນຳຮ້ານຊີ້ນສະໄລ ຮ້ານອາຫານແຊ່ແຂງຈັ່ງຊີ້ ໂຕນີ້ແຫຼະເນາະ. ນີ້ຮັກສາຊີ້ນສົດທີ່ເຂົາເຈົ້າໂຊຂາຍທາງໜ້າຮ້ານເລີຍ. ໂຕນີ້ແມ່ນໄຊພິເສດເລີຍ. ໂຕນີ້ຍາວ 3 ແມັດ ກວ້າງ 1 ແມັດ. ໂຕນີ້ມັນຈະອອກແບບມາແບບສະໂລບລົງເນາະ ສະໂລບລົງ 15 ອົງສາ. ນັ້ນກໍຄືຈາກດ້ານເທິງຈຸດນີ້ລົງຫາຈຸດນີ້ ສະໂລບລົງ 15 ອົງສາ ເພື່ອເຮັດໃຫ້ນ້ຳຊີ້ນທີ່ມັນມີນ້ຳຫັ້ນເນາະ ມັນຈະຍ້ອຍອອກທາງດ້ານຂ້າງນີ້ໝົດ ຈະບໍ່ອັ່ງ ຈະບໍ່ເປື້ອນໜ້າຕູ້ເດີ. ສຳລັບໂຕນີ້ແມ່ນເປັນສະແຕນເລດທັງໝົດເລີຍ ເກດ 304. ນີ້ໂຕເຮືອນເປັນສະແຕນເລດ. ອັນນີ້ສະຕິກເກີສີຂາວນີ້ບໍ່ແມ່ນສະຕິກເກີມັນເນາະ ເຮົາສາມາດແກະອອກເບິດ. ເວລາລ້າງຖູອະນາໄມນີ້ແມ່ນງ່າຍໆເລີຍເນາະ. ແລະທີ່ສຳຄັນເລີຍ ນີ້ພີ່ໆແຖມ ອັນນີ້ເປັນຖາດ ຖາດໃສ່ສິນຄ້າ ລູກຄ້າໃສ່ຊີ້ນ ໃສ່ຕີນໄກ່ ໃສ່ໝູ ໃສ່ປາ ອີ່ຫຍັງກະແລ້ວແຕ່ເນາະ. ໂຕນີ້ຂະໜາດຍາວ 3 ແມັດ ໃສ່ໄດ້ເຖິງ 20 ຖາດເນາະ. ແລ້ວກະໂຕດ້ານເທິງນີ້ຍັງມີແກ້ວເດີ ມີກະຈົກເລື່ອນປິດເປີດຈັ່ງຊີ້ໃຫ້ນຳ. ແລ້ວກະການປັບອຸນຫະພູມແມ່ນປັບໄດ້ 10 ລະດັບກັນເລີຍ ເບີ 1 ຈົນເຖິງເບີ 10 ນີ້ຢູ່ຂ້າງນີ້ກັນເລີຍເນາະ. ເບີ 1 ຈະຄ່ອຍທີ່ສຸດ ແລະເບີ 10 ແມ່ນແຮງທີ່ສຸດເດີ. ແລະຍັງມີປຸ່ມປິດເປີດດອກໄຟໃຫ້ນຳ. ດອກໄຟ LED ມັນຈະສ່ອງແສງສະຫວ່າງໃນຍາມກາງຄືນເນາະ ມັນຈະຢູ່ຂອບດ້ານເທິງໂຕນີ້ ມັນຈະສ່ອງແສງສະຫວ່າງໃຫ້ເຫັນອາຫານ ໃຫ້ເຫັນສິນຄ້າເຮົາ. ສຳລັບໂຕນີ້ລາຄາບໍ່ແພງເລີຍ ລາຄາພຽງ 40 ປາຍລ້ານກີບ ໂຕ 3 ແມັດເນາະ. ແລ້ວມັນຍັງມີໂຕ 2 ແມັດ 40 ຫຼືໂຕ 2 ແມັດ ລາຄາກະດຣອບລົງມາ. ສຳລັບທ່ານໃດຕ້ອງການຕູ້ແຊ່ຊີ້ນສົດ ບໍ່ຮູ້ວ່າຈະໃຊ້ຂະໜາດໃດ ມາປຶກສາພີ່ໆໄດ້ເລີຍເດີ. ພີ່ໆມີເຄື່ອງຈຳນວນຫຼາຍເລີຍເນາະ ມີພ້ອມສົ່ງກັນເລີຍ ມີທຸກຂະໜາດໃຫ້ລູກຄ້າໄດ້ເລືອກກັນເລີຍເດີ. ຂອບໃຈ.